ການເປີດສູນບໍລິການຈຳໜ່າຍລົດລຸ້ນໃໝ່ຢູ່ໃນລາວຂອງພວກເຮົາ ໂດຍທາງບໍລິສັດ GWM ລາວ ໂດຍພາຍໃຕ້ບໍລິສັດ ອໍໂຕເອເຊຍ ຈຳກັດ ໄດ້ນຳສະເໜີລົດລຸ້ນໃໝ່ ຮາວາວ H9 ຢ່າງເປັນທາງການ, ເຊິ່ງເປັນຕົວແທນຈຳໜ່າຍໜຶ່ງດຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີເປີດໂຕລົດລຸ້ນໃໝ່ ຮາວາວ H9 ໄດ້ຈັດຂຶ້ນໃນງານວຽງຈັນນານາຊາດ ອໍໂຕໂຊ 2025 ຫຼື ວຽນທຽນ International Auto Show 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ມີທ່ານນາງ ສົມປະສົງ ພາສິນສັກສິດ ຜູ້ຈັດການຝ່າຍຂາຍ ແລະ ການຕະຫຼາດ ບໍລິສັດ ອໍໂຕເອເຊຍ ຈຳກັດ, ທ່ານ ຣາເຈນ ພຣາຈາພາຕິ ຜູ້ຈັດການການບໍລິການ ແລະ ອາໄຫຼ່ ພ້ອມດ້ວຍທີມງານບໍລິສັດ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີ, ທ່ານນາງ ສົມປະສົງ ພາສິນສັກສິດ ໄດ້ນຳສະເໜີເຖິງວິໄສທັດຂອງບໍລິສັດ Great Wall Motor ວ່າ GWM ມີວິໄສທັດທີ່ຈະເປັນຍີ່ຫໍ້ລົດຍົນລະດັບໂລກ ເພື່ອສ້າງອະນາຄົດດ້ວຍສະໂລແກນ Take with more love, Work with more life. ຍຸດທະສາດຂອງບໍລິສັດຄືການມຸ່ງໝັ້ນຂະຫຍາຍຕົວແທນຈຳໜ່າຍທົ່ວໂລກ ໂດຍຜ່ານການຂະຫຍາຍລະບົບນິເວດ ແລະ ການເຂົ້າໃຈຜູ້ໃຊ້ງານໃຫ້ເລິກເຊິ່ງ, ພ້ອມສຸມໃສ່ການເປັນຜູ້ນຳໃນລົດພະລັງງານໃໝ່ ແລະ ເທັກໂນໂລຢີທີ່ສະຫຼາດ. GWM ມີສູນຄົ້ນຄວ້າວິໄຈ ແລະ ພັດທະນາໃນລະດັບໂລກໃນປະເທດຈີນ, ເຢຍລະມັນ, ອິນເດຍ ແລະ ຍີ່ປຸ່ນ, ພ້ອມດ້ວຍຖານການຜະລິດລົດຍົນທີ່ທັນສະໄໝ ຈຳນວນ 10 ແຫ່ງໃນປະເທດຈີນ ແລະ ຖານການຜະລິດຕ່າງປະເທດ ເຊັ່ນ ປະເທດໄທ, ປະເທດບຣາຊິລ ແລະ ອື່ນໆ. ນອກຈາກນີ້ຍັງມີໂຮງງານປະກອບຫຼາຍແຫ່ງໃນຫຼາຍປະເທດ. ປັດຈຸບັນ GWM ມີຕົວແທນຈຳໜ່າຍຫຼາຍກວ່າ 170 ປະເທດທົ່ວໂລກ, ມີຍອດຂາຍຫຼາຍກວ່າ 1 ລ້ານຄັນຕິດຕໍ່ກັນ 10 ປີ. ລົດລຸ້ນໃໝ່ All New GWM ຮາວາວ H9 ມີເຕັກໂນໂລຊີທີ່ທັນສະໄໝ ເຊັ່ນ ເຄື່ອງຈັກໃໝ່ລ່າສຸດ 2.4T ກະຊວນ ຂະໜາດ 4x4 ກວ້າງໃຫຍ່ ມີເຈັດເບາະນັ່ງ, ໃຫ້ຄວາມງຽບ, ປະຢັດນ້ຳມັນ 14 ກິໂລແມັດຕໍ່ລິດ, ເດັ່ນດ້ວຍສະໄຕລ໌ບັອກຊີທີ່ກຳລັງເປັນກະແສ, ໝັ້ນໃຈທຸກການເດີນທາງ ໂດຍລະບົບຂັບເຄື່ອນອັດສະລິຍະ 4WD ທີ່ສາມາດເລືອກໂໝດການຂັບຂີ່ໄດ້ເຖິງເຈັດແບບ, ປະຢັດນ້ຳມັນ, ຂັບຂີ່ໄດ້ທຸກເສັ້ນທາງດ້ວຍເຄື່ອງຈັກໃໝ່ 2.4 ລິດ ເທີໂບ 181 ແຮງມ້າ, 480 ແຮງບິດ, ຈັບຄູ່ກັບເກຍໃໝ່ລ່າສຸດ 9 ສະປີດ DCT ທີ່ເປັນເກຍ GWM ພັດທະນາ ແລະ ຜະລິດເອງ, ຖືເປັນເກຍຄາດຄູ່ແບບປຽກ 9 ສະປີດ ຕົວທຳອິດໃນປະເທດຈີນ. ສຳລັບໂຄງສ້າງແມ່ນເຮັດດ້ວຍເຫຼັກກ້າທີ່ມີຄວາມໜຽວແໜ້ນສູງ, ສາມາດຮອງຮັບແຮງກະແທກຮອບທິດທາງ. ລະບົບຕິດຈັກສັ່ງດ້ວຍຣີໂມດ, ກ້ອງ 360 ອົງສາ, ມີເຊັນເຊີດ້ານໜ້າ ແລະ ຫຼັງ, ລະບົບຄວບຄຸມຄວາມໄວໂອໂຕ້ແບບອອບໂຣດ, ລະບົບແທງເທີນ, ລະບົບຊ່ວຍຂຶ້ນລົງທາງສູງຊັນ, ລະບົບປ້ອງກັນການປີ້ນຄວ່ຳ, ລະບົບກວດຈັບແຮງດັນລົມຢາງ, ລຳໂພງແປດໜ່ວຍ, ໜ້າຈໍກາງຂະໜາດ 14.6 ນິ້ວ, ຮອງຮັບ Apple CarPlay ແລະ Android Auto, ມີຖົງລົມນິລະໄພຄູ່ໜ້າດ້ານຂ້າງ, ສາມາດສາກໂທລະສັບແບບບໍ່ໃຊ້ສາຍ ແລະ ຍັງມີລະບົບທີ່ທັນສະໄໝອື່ນໆອີກຫຼາຍຢ່າງ. ຂະນະທີ່ລາຄາໃນໄລຍະເປີດໂຕໃໝ່ໃນງານວຽງຈັນນານາຊາດ ອໍໂຕໂຊ 2025 ໃນລະຫວ່າງວັນທີ 28 ພະຈິກ ຫາວັນທີ 7 ທັນວາ 2025 ແມ່ນຢູ່ໃນລາຄາ 49,400 ໂດລາສະຫະລັດ. ບໍລິສັດ Great Wall Motor ສະຫຼອງຄົບຮອບ 35 ປີໃນປີ 2025 ນີ້, ຊຶ່ງໄດ້ມີການຈຳໜ່າຍລົດຍີ່ຫໍ້ GWM ແທງ ຮາວາວ, ກະບະໂພເອີ, ລົດໄຟຟ້າໂອຣາ ແລະ ເວ. ມີຍອດຂາຍທົ່ວໂລກໃນເດືອນມັງກອນ ຫາເດືອນຕຸລາ 2025 ໃນຈຳນວນ 1 ລ້ານກວ່າຄັນ, ເພີ່ມຂຶ້ນ 9.87 ສ່ວນຮ້ອຍທຽບໃສ່ປີທີ່ຜ່ານມາ ແລະ ໄດ້ແຕ່ງຕັ້ງໃຫ້ບໍລິສັດ ອໍໂຕເອເຊຍ ເປັນຕົວແທນຈຳໜ່າຍຢ່າງເປັນທາງການໃນສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2021 ເປັນຕົ້ນມາ, ໂດຍມີຫ້ອງວາງສະແດງລົດ ແລະ ສູນບໍລິການທັງໃນນະຄອນຫຼວງວຽງຈັນ ແລະ ນະຄອນປາກເຊ ແຂວງຈຳປາສັກ.